ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີຕອນແລງໆນະ, ຕອນນີ້ກະອອກຫາໄຕ່ຕາທຸກຄົນເອີຍ, ຫາໄຕ່ຕາກະວ່າແມ່ນ ຫາລ່ອງເຮືອກະວ່າແມ່ນນະ, ໄປກັບພານມອງສອງຄົນເນາະ. ກະຊິຢູ່ເປັນຄືນສຸດທ້າຍທຸກຄົນເອີຍ, ຈະກັບບ້ານແລ້ວເນາະ, ເພາະວ່າເຮົາຂຶ້ນມານີ້ກະຫ້າຫົກຄືນແລ້ວ ຍັງບໍ່ທັນໄດ້ກັບທຸກຄົນເອີຍ. ມີແຕ່ວ່າໄປລຸ້ນເບິ່ງນຳກັນ, ກະຖືວ່າຄັ້ງແລກທຸກຄົນເອີຍ ທີ່ບ່າວເປົາຊິພາຍເຮືອໃຫ້ພານມອງນັ່ງເນາະ. ໄປເບິ່ງນຳກັນ. ກະຖືວ່າມາຢູ່ລຳເຊນວນນີ້ເປັນຄືນທີສອງແລ້ວທຸກຄົນເອີຍ, ກະຍັງບໍ່ໝານອີ່ຫຍັງເນາະ, ໝານແຕ່ປາຄືທຸກຄົນເຫັນຫັ້ນແຫຼະ. ມີແຕ່ວ່າໄປລຸ້ນເບິ່ງນຳກັນເນາະ ໃນຄ່ຳຄືນນີ້ ເຮົາກັບພານມອງຊິໝານອີ່ຫຍັງແດ່. ພຸ້ນແຫຼະ ເຮົາກະຊິລ່ອງລົງໄປທາງລຸ່ມພຸ້ນແຫຼະທຸກຄົນເອີຍ, ທາງເທິງພຸ້ນນະ, ເຮົາກະຊິລ່ອງຂຶ້ນໄປທາງເທິງພຸ້ນແຫຼະ, ເພາະວ່າເຮົາໄປມື້ຄືນນີ້ຮະ ໝູປ່າມັນເຫຼັ້ນເດືອດແຮງທຸກຄົນເອີຍ. ແຕ່ວ່າເຮົາກະໄປບໍ່ຖືກຊ່ວງເນາະ, ຈັກເຮົາກະບໍ່ຮູ້ວ່າເວລາມັນຂຶ້ນມັນລົງຫາຕອນໃດນະ. ເອົາ ໄປເບິ່ງນຳກັນ. ຖືວ່າຄັ້ງແລກທຸກຄົນເອີຍ ທີ່ພາຍເຮືອນີ້ ຈັກຊິໄດ້ບໍ່ໄດ້ເນາະ, ເຮົາກະບໍ່ເຄີຍຈັກເທື່ອນະ, ຊິລອງເບິ່ງ. ລຽບຮ້ອຍທຸກຄົນ, ພານມອງເຮັດແລ້ວ ກຳລັງນັ່ງຈົ່ມເນາະ. ໂອ້ຍ ນີ້ ໝານແລ້ວ ໝານແລ້ວທຸກຄົນ ບາດນີ້ ນີ້ ລົງນີ້ ນີ້ ມຸດໂລດ. ປາດ ຈັ່ງຊີ້ ມາມືຫາ ເຊື່ອຂ້ອຍໂລດ ມາມືຫາ ນີ້ ບໍ່ຜິດຫວັງ. ໂອ້ ເອົາຈົນໄດ້ ຄັກແລ້ວ ຄັກແລ້ວ ນີ້ ພຸ້ນ ຍ່າງມັນ ນີ້ ຍ່າງມັນທຸກຄົນ. ເອີຍ ພານມອງເພິ່ນຍິງດີໆນະ ນີ້ ລຽບຮ້ອຍ ທຸກຄົນ ຫ້ອຍມັນລົງ. ນີ້ແຫຼະ ພານມອງເພິ່ນທັບຢູ່ນີ້ນະ. ໂອ້ຍ ມາແລ້ວ ມາແລ້ວບາດນີ້ ນີ້ ຈື່ ບາດນີ້ ກິນແລ້ວກະໃຫ້ກິນ ເຫັນບໍ່? ຮະ? ຂ້ອຍບອກຈັ່ງໃດຕອນອອກມາ? ໂອ້ຍ 100 ແມ່ນບໍ່? ນີ້ ຂ້ອຍວ່າ 100 ຂ້ອຍໝັ້ນໃຈ. ເອົາ ທຸກຄົນ ບາດນີ້ ໂອ້ຍ ຈັກຊິວາງໃດ ພີ້ໃດນາຍພານ? ພີ້ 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 ແມ່ນບໍ່? ເອີ ນີ້ ນີ້ ຊິຢາກມາທາງພີ້ໃດ? ແມ່ນ ເອີ ໃນນີ້ແຫຼະ ເຫັນບໍ່? ເຫັນບໍ່? ປະມານຈັກໂລ? ບໍ່ປານໃດ ໝູຫັ້ນບໍ່ໃຫຍ່ ແຕ່ໂຕນີ້ຫັ້ນໃຫຍ່ກວ່າໂຕນັ້ນ. ແມ່ນບໍ່? ແມ່ນ ເບິ່ງ ວ້າວ ດຽວ ເອົາ ນີ້ ຄັກແລ້ວ ຄັກແລ້ວ ໜ້າຜາກບໍ່? ເບິ່ງ ເບິ່ງ ນີ້ ໂຕໜ້າຜາກເລີຍ ໂຕໜ້າຜາກເລີຍ ນີ້ ສອງນັດ ເທົ່ານີ້ນັດໜຶ່ງ ສອງລູກ ໃສ ນີ້ ເອົາ ນີ້ນະ ສອງລູກເລີຍ ເພາະວ່າມັນກຳລັງລົງມາ. ໂອ້ ສົມໃຈຢາກມາອີ່ຫຼີທຸກຄົນເອີຍ. ພາຍເຮືອບໍ່ເປັນ ກະຕົວະນາຍພານເພິ່ນວ່າພາຍເປັນ ຄວາມຢາກມາ ໝານໃຫ້ຈົບເທື່ອ. ເອົ້າ ມີແຕ່ຊິກັບທັບເຮົາ ບໍ່ເສຍເມື່ອຍແນວນີ້ນາຍພານ. ເອີຍ ຄັກໆ ນີ້ ຈັ່ງໃດ ນີ້ບໍ່ໂຕໝູຫະ? ຂ້ອຍກະກຳລັງເຫັນໜ້າມັນນີ້ ເຫັນໜ້າເຫັນໜວດຄັ້ງແລກ. ໄປ ໄປ ນາຍພານ ມັນ ຮະ? ເອົາຂຶ້ນເຮືອເຮົາໄດ້ບັດນີ້ ເອົາຂຶ້ນເຮືອເນາະ. ເອົາ ດຽວ ເຈົ້າຍົກ ເອີ ໄດ້ບໍ່? ໄດ້ ເອົາ ໂອ້ຍ ໜຶ່ງ ສອງ ສາມ ເອົາ ຫຍັບໄປອີກ ຫຍັບໄປ ເອົາໄປກາງເລີຍ ນີ້ ເອົາໄປ ເອົາໄປກາງເລີຍ ເອົາ ມາ ມານີ້ ກຽມ ໜາວບໍ່? ຈັບມື ມາ ອຸ້ຍ ດີ ຈັ່ງຊີ້ ຕ້ອນຮັບພານໃໝ່ຖ້ຽວທີສອງ. ບໍ່ຜິດຫວັງທຸກຄົນເອີຍ ພານມອງເພິ່ນຈັດໃຫ້ ສົມໃຈເຮົາຢາກມາເນາະ. ສ ສອງຄົນກໍໄປ ສ່ວນພານທອງເພິ່ນກະເມື່ອຍແດ່ທຸກຄົນ ເພິ່ນກະຖ້າຢູ່ທັບນະ ເພາະວ່າເພິ່ນກະພາຍເບິດຄືນ ຄືນນີ້ເນາະ. ເຮົາອອກມາແຕ່ທັບນີ້ປະມານ 2-3 ກິໂລເນາະ ນາຍພານ ປະມານ 2-3 ກິໂລເນາະ ເຮົາອອກມາ. ຊິເຖິງຫຍັງ? ບໍ່ເຖິງແມ່ນບໍ່? ບໍ່ນາ ແຕ່ທັບເຮົາຫັ້ນນະ. ໂອ້ ຄືຊິເວົ້າ 2-3 ກິໂລ ໄດ້ບໍ່? 4-5 ປະມານ 4-5 ກິໂລເນາະ ປະມານ 4-5 ກິໂລ ແລ້ວມາພັກຢູ່ນີ້ທຸກຄົນ ພັກໃກ້ໆນີ້ແຫຼະ ພັກແລ້ວກໍພາກັນນັ່ງຈົ່ມ ເມື່ອຍວ່າມັນບໍ່ໄດ້ຫັ້ນນະ ເພາະວ່າເປັນຄືນສຸດທ້າຍແລ້ວເນາະ ມື້ອື່ນເຮົາກໍຊິກັບແຕ່ເຊົ້ານະທຸກຄົນ ພໍດີໝານສົ່ງທ້າຍພໍດີ. ໂອ້ ຄັກແລ້ວ ຄັກແລ້ວ ນີ້ ແລກໆນີ້ເພິ່ນຢືນຢູ່ນີ້ທຸກຄົນ ສອງໂຕນະ ສ່ວນພານມອງເພິ່ນກະໃສ່ໂຕໃຫຍ່ເລີຍ ຄືໂຕໃຫຍ່ສຸດທີ່ເຮົາຍິງນະ ຢືນສອງໂຕ ເຮົາກໍຢູ່ລຸ່ມກັບພານມອງຢູ່ລຸ່ມ ຢູ່ກາງແມ່ນ້ຳເລີຍນະ ຢູ່ກາງນ້ຳເນາະ. ແນ່ນອນ ນາຍພານເພິ່ນເຮັດ ບາດດຽວຈອດເລີຍ ບໍ່ນ້ອຍບໍ່ໃຫຍ່ ພໍດີງາມທຸກຄົນເອີຍ ໄດ້ຢູ່ປະມານ 30 ກິໂລນະ. ຂຶ້ນມານີ້ພໍດີສອງຖ້ຽວທຸກຄົນເອີຍ ບ່າວເປົາຂຶ້ນມາກັບທີມງານນີ້ສອງຖ້ຽວບໍ່ໝານ ຖ້ຽວທີສອງນະຈັ່ງໄດ້ໝານ ກະມື້ສຸດທ້າຍພໍດີ ເພາະວ່າມື້ອື່ນເຮົາກໍຊິກັບແຕ່ເຊົ້າເນາະ. ເບິ່ງແປງຂໍ້ມັນ ເອົາ ກັບກ່ອນທຸກຄົນ ບັດນີ້ ກັບທັບມາກ່ອນເນາະ ເພື່ອຊິຮອດກໍໄກເຕີບນະ. ໄປໆ ໄປໆ ໂອ້ຍ ຮອດແລ້ວທຸກຄົນເອີຍ ບາດນີ້ ເມື່ອຍເພື່ອຊິຮອດ ປວດເບິດແຂນນະ ບໍ່ເຄີຍພາຍເຮືອຈັກເທື່ອ ກໍພາກັນໄປ ໃຄແນ່ແຕ່ໝານທຸກຄົນເອີຍ. ເອົ້າ ມີແຕ່ວ່າຊິຫາຕັດໄມ້ຫາມຂຶ້ນເຮືອແລ້ວບັດນີ້. ຢູ່ບໍ່ລະນາຍພານ? ເອົາ ໃຄແນ່ແຕ່ທັບບໍ່ໄກທຸກຄົນເອີຍ. ມື້ເຊົ້ານີ້ກໍແບກແລ້ວເນາະນາຍພານ. ແມ່ນ ມື້ເຊົ້ານີ້ກໍແບກປານະທຸກຄົນ. ນ້ຳໜັກນີ້ກໍໃກ້ຄຽງກັນທຸກຄົນເອີຍ. ໂອ້ຍ ເອົາ ເອົາ ກົດເອົານາຍພານ ຊິຮອດແລ້ວແຫຼະ. ບໍ່ໄດ້ນອນອີກ. ເອີ ບໍ່ໄດ້ນອນອີກມື້ນີ້. ພານທອງເພິ່ນໄມ້ແມ່ເຮົາ ເອົາໄປທີ່ແລ້ວພານທອງ. ເອີ ເອີ ໝານເລີຍໄດ໋ນີ້. ຕື່ນ. ແມ່ໝູ ເອີ ບໍ່ເຊື່ອເຫັນບໍ່? ໄປ ໄປ ໄປຫາມຕິ ໄປ ລຸກ ລຸກ ຍ່າງມັນເບິ່ງຕິ. ເອີ ເສີຍ ໄປ ບໍ່ໄປຫວາ? ນີ້ ໄປຕິລະ. ຕອນນີ້ກໍມາຮອດທີ່ພັກແລ້ວທຸກຄົນ. ເອົ້າ ເພື່ອຊິຮອດເນາະ ແຕ່ວ່າກະກຽມດັງໄຟນະ. ນີ້ ນາຍພານເພິ່ນກະຕັດພົດໄວ້ແລ້ວນີ້. ນີ້ ບໍ່ແມ່ນບໍ່ນີ້? ຮຽບຮ້ອຍທຸກຄົນ ມາຮອດທັບຮຽບຮ້ອຍເນາະ. ເອົາ ມີແຕ່ຊິກະກຽມເຜົານະ. ນີ້ແຫຼະ ເຂົາວ່າຂ້າຊິໄດ້ບິນມາຄືນົກເຈົ້າເນາະ. ນີ້ ແປງຂໍ້ມັນ ຄັກແລ້ວ ຄັກແລ້ວ ພານມອງເພິ່ນເຮັດ ໂປ່ງດຽວຈອດເລີຍນະ. ໂອ້ຍ ເກືອບມື ອ້າຍ ໄດ້ກິນສົມໃຈລະບາດນີ້. ໄປ ໄປ. ໂອ້ ເກືອບລົ້ມ. ຄືນເຮົານີ້ແລ້ວບໍ່ຢາກ ເອົາຫົວມັນກ່ອນ. ເອົາເດີ ອັນນີ້ກ່ອນ. ເອົາປິດກ່ອນ. ປິດເລີຍບໍ່? ດຽວໃຫ້ມັນໄໝ້ກ່ອນຈັກໜ່ອຍ. ໂອ້ ບໍ່ໄດ້ຜ່າ. ເອົາມີດຂ້ອຍນີ້ນາຍພານ ມີດຂ້ອຍ ຄືວ່າຂ້ອຍປະໄວ້ແທ້ ແທ້ນັ້ນແຫຼະຂ້ອຍຟັນ. ຈັກຈະມຸງແລ້ວເນາະ. ໂອ້ ດຽວເປັນເລື່ອງເລີຍ. ໂອ້ ບໍ່ຢາກໄໝ້ປານໃດ ປານໃດເນາະ. ເອົາ ສາກມັນ. ເອົາ ສ່ຳນີ້ກໍໄດ້ເລື່ອງແລ້ວ ພໍດີໜັງໜຽວ. ໄກ່ເຮົາບໍ່ໄດ້ນີ້. ຖ່າຍໃຫ້ເພິ່ນແດ່ ຂ້ອຍ. ຫຼອກເລີຍ. ບໍ່ ແຫກ ມາຫຼອກພີ້ ຂ້ອຍຊິແຫກໃຫ້. ເອົາ ຫຼອກ ພີ້ໄປຢູ່ ໃກ້ໂພດ ບໍ່ໄດ້. ໄປ ດຽວຊິເຈາະທັບໃຫ້ອາຍະ. ບໍ່ມີດເດືອງໜ້ອຍ ມັນຈັ່ງເຂົ້າ. ໂອ້ ຊ່າງມັດ. ໂອ້ ເຂົ້າໄປຮອດພຸ້ນ. ເອົາຕັ້ງກ່ອນ. ເອົາຕັ້ງກ່ອນ. ເອົາ ຫຍັບໄປພຸ້ນ ມັນຊິຖືກ. ສີມັນຕິດໜັງກະສັງນະ. ຈົ່ງເຊົ້າຈົ່ງແລງ ບໍ່ເຄີຍກິນຈັກເທື່ອ. ໂອ້ຍ ທຸກຄົນເອີຍ ຄັ້ງແລກຊິໄດ້ຄົວເປັນໂຕແນວນີ້. ເກືອຄົນມາແຕ່ໃສວະ ຄົນຢາກກິນ. ໄຂ່ອ່ະເນາະ ເອົາອັນນັ້ນມາສາດກ່ອນ ສາດໂລດ. ມີຈະມານຳເດີນາຍພານ. ເອົາ ນີ້ ຕົວນີ້ກະປີ້ງຊີ້ນຂາໜ້າມັນນະທຸກຄົນ. ຕົວນີ້ກະຊິເປັນໜ້າທ້ອງມັນເນາະ ຊີ້ນຕິດ ຊີ້ນຕິດໜັງ. ສາມຄົນນີ້ເຫຼືອເຟືອນະນີ້ ສອງຫີບນີ້ເນາະ. ຄັນຂອງເຈົ້າຄືໃຫຍ່ ເຈົ້າຢອກ ເຮັດຄືຮ້ອນ. ຄຳຕາຕີເນາະ. ນີ້ແຫຼະ ພູດເລື່ອງຕາຍແລ້ວຕາດີ ພູດເລື່ອງຜີແລ້ວຕາໂຕ. ຕົວນີ້ພໍດີສຳລາໜ້ອຍໜຶ່ງ. ໂອ້ຍ ຊ່ຳນີ້ແຫຼະແຊບ ເນາະ. ໂອ້ ແຊບອີ່ຫຼີ ເພາະວ່າບໍ່ທັນກິນນີ້ກໍແຊບແລ້ວເດ້ນີ້ ມັນຫອມເຕະດັງ ເຕະຫອມຜູ້ຫຼັງ. ເອົາເຮັດໜ້ານຳ ຖອຍອອກເຮັດໜ້ານຳ. ໂອ້ ຫອມຂະໜາດ ຄຳສາມຄູນສີ່ໂລດ. ພໍດີໄດ້ສ່ຳຄຳເຂົ້າພັນໝໍ້. ນີ້ແຫຼະ ຂ້ອຍຢາກແນວນີ້ແຫຼະ ແຕ່ລະເທື່ອ ບີບບັກນາວເນາະ ບີບບັກນາວໃສ່. ພໍແລ້ວ. ເອົາມາທຸກຄົນ ກິນເຂົ້ານຳກັນບາດນີ້ ກິນເຂົ້າຕອນເດິກນະ. ໂອ້ຍ ທຸກຄົນເອີຍ ສົມກັບຄຳລໍນະ ສົມກັບການລໍຄອຍນະ. ຂຶ້ນມາກັບທີມງານກໍສອງເທື່ອເນາະ ນີ້ເທື່ອທີສອງ ພານມອງເພິ່ນກໍຈັດໃຫ້ ຄັກອີ່ຫຼີທຸກຄົນເອີຍ. ທີມງານເຮົາກໍເຄີຍເວົ້າກັນໄວ້ນະ ຂຶ້ນມາຮອບນີ້ວ່າ ຖ້າບໍ່ໄດ້ຊິບໍ່ກັບ ເພິ່ນວ່າ. ໄດ້ຈົບເຈື່ອທຸກຄົນເອີຍ. ພໍດີມື້ອື່ນເຮົາກໍຈະໄດ້ລົງເມືອແຕ່ເຊົ້ານະ. ເອົາມາ. ຄິດໂລດໄປ ມັນຈະຖອນ. ກິນກໍຈັບໆຈັບໆເນາະ ເຖິງມັນເດິກແດ່ ມັນເຜັດ ເປັນລຳຄັດນະ. ອີກຢ່າງກໍຄົນບໍ່ຫຼາຍ ຖ້າຄົນຫຼາຍເຮົາຍາກຈະກິນແທ້. ຄືເຮົາກິນກັບທີມງານເຮົາ ມາພ້ອມໜ້າພ້ອມຕາກັນ. ແນວໃດກິນຄືວ່າແຊບເນາະ. ຮະ ຈັກສຸກບໍ່ສຸກ ຄົນຫຼາຍ ວ່າແຕ່ເອົາມາເບິດ. ຊ່ອຍນຳບໍ່ທັນເນາະ. ຫ້ວຍ ຊ່ອຍນຳບໍ່ທັນ. ໂອ້ຍ ເຜັດ ສູ້ຄວາມເຜັດບໍ່ໄດ້. ກິນເຂົ້າທັງຂີ້ມູກທັງນ້ຳຕາ. ບໍ່ ເພິ່ນວ່າອົດປ່ຽວໃຫ້ກິນຫວານ ເພິ່ນເຮັດໃຫ້ຈ້ຳແຈ່ວກັນສາມສີ່ມື້ເນາະ. ເພິ່ນລອງໃຈພານໃໝ່ ຫອຍສາກໃຫຍ່ເນາະ. ຮະ ປີ້ນຕົວນີ້ໄປ. ຄິດຢາກເອົາໝໍ້ ເອົາໝໍ້ຢູ່ ໂອ້ຍ. ກົບບໍ່ຫອມ ມັນຮຸ ຝົນມັນຊິຕົກ. ກົບບໍ່ ເນາະ. ແມ່ນແຫຼະ. ຂຽດຕາອວດ ເບິ່ງຕິ ກາງເວັນເຄີຍເຫັນບໍ່ມັນເຫາະ ມື້ນີ້ເຫາະ ແຕ່ວ່າ ແມ່ນ ແຕ່ຝົນຫັ້ນຈັກມື້ມັນໂຍນລົງ ເຫັນບໍ່ ປາມັນອອກ. ເພາະວ່າມັນອອກປະສົມພັນ ມັນອອກຫາວາງໄຂ່. ແມ່ນ ແລ້ວກໍມັນຮູ້ກົດເກນຂອງທຳມະຊາດ ພວກສັດ. ຝົນຕົກຊັ້ນຊິກິນແຫຼະເນາະ. ໂອ້ ຄັກແລ້ວ ຝົນຕົກ ຝົນ ຝົນຕົກຟ້າບໍ່ຮ້ອງມັນກໍບໍ່ອອກ. ແມ່ນ ຟ້າຮ້ອງ ຟ້າແຕກເປຍປ້າເປຍປ້າ ອຶ່ງຄືກັນ ຊິຕົກແຮງສ່ຳໃດກໍບໍ່ອອກ ຖ້າຟ້າບໍ່ຮ້ອງ. ມັນເປັນກົດເກນຂອງທຳມະຊາດ ຄືກັນກັບປາຫັ້ນແຫຼະ. ຍາມລົງຕອນນີ້ເນາະ ຖ້າວ່າ ເດືອນ 9 ເດືອນ 10 ຟ້າບໍ່ຜ່າຫົວມັນກ່ອນ ມັນບໍ່ລົງ ລໍຢູ່ຫັ້ນ. ຍັງສ່ວນສຸດທ້າຍທຸກຄົນ ບາດນີ້ ສ່ວນຫົວນະ ໄດ້ໃສ່ມັນລ້າງເລີຍບໍ່ ນາຍພານ? ລ້າງເລີຍເນາະ ລ້າງເລີຍ. ເອົາ ຫຼັງຈາກກິນເຂົ້າແລ້ວກະຊິມາຄົວໃສ່ຕໍ່ທຸກຄົນເອີຍເນາະ. ຄົວແລ້ວກະເຮົາກະຊິໜຶ້ງໄວ້ນະ ພານທອງເພິ່ນວ່າຊິໜຶ້ງໄວ້ເນາະ ແລ້ວກະຊິແຍກປະໄວ້ຕ່າງຫາກ. ເອົ້າ ຄັນແລ້ວນີ້ແລ້ວກະຈົບແລ້ວເນາະບາດນີ້ ເພາະວ່າຊິ້ນສ່ວນອື່ນເຮົາກະຄົວແລ້ວເບິດແລ້ວນະ. ຕົວນີ້ເຈົ້າເຮັດກໍໄດ້. ເຈົ້າເຮັດຕົວນັ້ນ ດຽວຂ້ອຍຊິ ຕົວຕຳ ຕົວຕຳອັນນັ້ນ. ເອົ້າ ມີແຕ່ວ່າຊິພັກຜ່ອນກ່ອນທຸກຄົນເອີຍ ເມື່ອຍເບິດມື້ມື້ນີ້ກະ ເພາະວ່າມື້ອື່ນເຊົ້າເຮົາກໍຊິຕື່ນແຕ່ເຊົ້ານະ ສາງມອງ ແລ້ວກະຊິລົງເມືອເນາະ ລົງເມືອແຕ່ເຊົ້າ ເພາະວ່າຂຶ້ນມານີ້ກະເກືອບອາທິດແລ້ວທຸກຄົນເອີຍ ຫົກຄືນເຈັດມື້ເນາະ.